ສະບາຍດີ FC ມື້ນີ້ເຮົາຈະພາມາເບິ່ງສວນຜັກເດີ ທີ່ເຮັດຢູ່ນ້ຳຂອງນີ້. ມີຜັກຫຍັງແດ່ ເຮົາໄປເບິ່ງກັນເລີຍນະ. ນີ້ເບິ່ງສະພາບລວມໆກ່ອນ. ຕູ້ພ້ອມໄດ໋. ມັນກະຊິງາມແດ່ບໍ່ງາມແດ່ ສາລີນີ້ບໍ່ງາມປານໃດເນາະ ນີ້ນີ້. ມີຫຼາຍຢ່າງເລີຍ. ໄປເບິ່ງເນາະ ອັນນີ້ນີ້ ນີ້ ນີ້ແມ່ນຫຍັງນີ້? ໝາກຖົ່ວດິນນີ້ນະ ງາມໆ ນີ້ ຕົ້ນບັກສູງໆ ກຳລັງດອກ ກຳລັງດອກແລ້ວ ອີກບໍ່ດົນກໍຊິໄດ້ເກັບແລ້ວ. ຖົ່ວດິນ ສຸດໄປພຸ້ນລະ ຖົ່ວດິນ. ຖົ່ວ ງາມສຸດເລີຍ. ຂ້າງໝາກຖົ່ວ ກຳລັງຊິດອກເດີ ດຽວນີ້ກຳລັງຊິດອກ ງາມຫຼາຍ. ອັນນີ້ແມ່ນລຸ້ນທຳອິດນະ ປູກນີ້ ຍັງບໍ່ທັນໄດ້ໝາກເທື່ອ ແຕ່ວ່າກຳລັງດອກ. ກໍຊິມີລຸ້ນຕໍ່ມານີ້ ອັນນີ້ລຸ້ນລອງລົງມາໜ້ອຍໜຶ່ງ ຕົວນີ້. ໂອ້ ປູກຫຼາຍ ຊ່ວງໂຄວິດ ສ້າງເຮັດຫຍັງເນາະ ປູກຜັກ. ຕົວນີ້ປູກໃໝ່ ຍັງບໍ່ໄດ້ໃສ່ຄັງເທື່ອນີ້ ກໍງາມຢູ່. ຕົວນີ້ໃສ່ຄັງລຽບຮ້ອຍແລ້ວ. ສາລີກໍມີເນາະນີ້ ສາລີກໍກຳລັງດອກ. ກໍແມ່ນຜັກບົ້ງ ຜັກບົ້ງກຳລັງເໝາະໃສ່ຈຸ່ມ ຜັດຜັກບົ້ງໄຟແດງ ງາມເດ້. ນີ້ກໍໝາກຖົ່ວລະ ມີແຕ່ໝາກຖົ່ວຫຼາຍໆ. ສ່ວນມະເຂືອນີ້ ຕຶບຫຼາຍບໍ່ໄດ້ເສຍຫຍ້າ. ນີ້ມັນກໍມີຢູ່ໃນປ່ານີ້. ນີ້ ສາລີ ມີຮອດໝາກມີເດ້ ເກັບໄປຫຼາຍໜ່ວຍແລ້ວນີ້ກໍ ບໍ່ສຸກຕິ. ນີ້ມັນຕົ້ນຫຍັງນີ້? ຕົ້ນໝາກຫອຍ ໝາກຫອຍ ແມ່ນ ເຂົາໃສ່ຖົງແມ່ນ ແມ່ນໝາກຫອຍ. ໝາກນາວກໍມີ ໝາກນາວບານ ບໍ່ງາມ. ບຸກໄປ ນີ້ໝາກນາວ ໝາກນາວ ໝາກນາວ. ເປັນຫຼາຍຢູ່ ແຕ່ເກັບໄປໝົດລະ. ຕົ້ນ ອັນນີ້ບໍ່ຕຶບເດ້. ຖົ່ວພູ ຖົ່ວພູ ເຄືອນີ້ກໍບັກກະຫຼາຍ. ຖົ່ວພູ ຖົ່ວພູ. ອັນນີ້ກໍແມ່ນໝາກນ້ອຍ. ຍາມນີ້ລະດູນີ້ປູກຫຍັງກໍງາມເນາະ ເພາະເປັນລະດູຝົນແລ້ວ. ໂອ້ ຂຶ້ນຄັງເຫຼືອໆລົງໝົດ. ງາມເດ້ນີ້ກໍ. ອັນນີ້ກໍແມ່ນຖຽງເນາະ. ໂອ້ ບໍ່ໄດ້ມ້ຽນ ເປື້ອນຫຼາຍນີ້. ຜັກເຊົາ. ຂຶ້ນຖຽງເລີຍກໍໄດ້ນີ້. ເບິ່ງສະພາບໂດຍລວມ ມຸມເທິງນີ້ໜ້າຈະງາມກວ່າເນາະ. ນີ້ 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 ສາລີຖົ່ວດິນ ແຕ່ວ່າຢູ່ນີ້ຍັງບໍ່ໄດ້ປູກຫຍັງເທື່ອນີ້. ໂອເຄ ຕອນນີ້ກໍເນາະ ມາໜ້າເກັບຫຍັງແລ້ວຊິມາບອກໃໝ່.